ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບນ້ອງຈັນດາຄືເກົ່າ ແລ້ວກໍມາເຂົ້າສູ່ທາງຊ່ອງນ້ອງຈັນດາຄືເກົ່າເນາະ. ມື້ນີ້ນ້ອງຈັນດາກໍຊິພາພໍ່ພີ່ນ້ອງໄປເອົາເຄື່ອງຝາກທີ່ວ່າແມ່ຂອງເຮົາຝາກມາແຕ່ບ້ານເນາະ. ນ້ອງຈັນກໍບໍ່ຮູ້ວ່າຊິມີຫຍັງເນາະ ເພາະວ່າລາວບໍ່ໄດ້ບອກເນາະວ່າມີຫຍັງແດ່ ແຕ່ວ່ານ້ອງຈັນກໍເວົ້າໃຫ້ລາວຟັງວ່າຢ່າງນັ້ນຢ່າງນີ້ເນາະ ແຕ່ວ່າລາວກໍຝາກມາ ແຕ່ນ້ອງຈັນຫັ້ນ ແຕ່ວ່ານ້ອງຈິນເປັນຄົນເອົາໄປຝາກເນາະ. ແລ້ວເຮົາກໍບໍ່ຮູ້ວ່າມີຫຍັງແດ່ ຕອນນີ້ເຮົາກໍຊິໄປລຸ້ນນຳກັນເລີຍເນາະ. ຕອນນີ້ເຮົາກໍຊິໄປເອົາເຄື່ອງຢູ່ຂົນສົ່ງກ່ອນເນາະ. ນີ້ເປັນບັນຍາກາດຫໍຂອງພວກເຮົາຄືເກົ່າເນາະ ພີ່ນ້ອງ. ເຮົາກໍຊິຍ່າງໄປຄືເກົ່າເນາະ. ແດດແທ້ເນາະພໍ່ພີ່ນ້ອງ ຢູ່ນີ້ແດດ ແດດ ແລ້ວກໍຮ້ອນ ຮ້ອນ ເພາະວ່າໃກ້ຊິປີໃໝ່ແລ້ວບໍ່ ພໍ່ພີ່ນ້ອງເອີຍ ໄດ້ແດດແຮງອີ່ຫຼີ. ກໍຍ່າງຜ່ານໂຮງຮຽນຂອງພວກເຮົາໄປຄືເກົ່າເນາະ ເພາະວ່າຫໍນ້ອງຈັນຕິດກັບໂຮງຮຽນເນາະ ບໍ່ໄດ້ໄກຈາກໂຮງຮຽນ. ນີ້ເນາະພໍ່ພີ່ນ້ອງ ຫຼັງຈາກທີ່ວ່າເຮົາຍ່າງມາໄດ້ສ່ຳໃດສ່ຳໜຶ່ງ ເຮົາກໍມາເຫັນໂຮງຮຽນເຮົາ. ແຕ່ວ່າພໍ່ພີ່ນ້ອງນີ້ນະ ດອກອັນນີ້ງາມໆນີ້ນະ ພໍ່ພີ່ນ້ອງຮູ້ບໍ່ວ່າເຂົາເອີ້ນດອກຫຍັງ? ທັງງາມແລ້ວກໍຫອມອີກ. ຂໍດອກໄມ້ເດີ. ນີ້ເນາະ ນ້ອງຈັນກໍຊິເດັດເລີຍ ພໍ່ພີ່ນ້ອງ ເບິ່ງອັນໜຶ່ງເນາະ. ນີ້ ອ່ະ ນ້ອງຈັນໃຫ້ດອກໄມ້ ງາມແລ້ວກໍຫອມອີກ ພໍ່ພີ່ນ້ອງເອີຍ ຫອມແຮງອີ່ຫຼີ. ນີ້ ປູດໝາກຍຸມ ເຢຍສະໜັດ ໝາກຍຸມ. ແຕ່ວ່າມື້ນີ້ເປັນວັນທິດ ໂຮງຮຽນເຮົາປິດເນາະ ແຕ່ວ່າວັນເສົາຫັ້ນເປີດເດີພໍ່ແມ່ພີ່ນ້ອງ ເປີດວັນຈັນຫາວັນເສົາ ແຕ່ວ່າວັນທິດພັກເນາະ. ນີ້ກໍເປັນຕົ້ນຍຸມອີກຕົ້ນໜຶ່ງ ເຮົາກໍຊິຍ່າງໄປເລື້ອຍໆເນາະ. ນີ້ເດ້ ມໍຊິຮອດແລ້ວເນາະ ຂົນສົ່ງທີ່ວ່າອັນນີ້ເນາະ. ນີ້ເນາະພໍ່ພີ່ນ້ອງ ຫຼັງຈາກທີ່ວ່າເຮົາມາຮອດອັນນັ້ນ ຫັ້ນຊິເປັນຂົນສົ່ງສອງຂົນສົ່ງເນາະ ຊິມີຂົນສົ່ງອະນຸສິດ ແລ້ວກະຢູນິເທວ ແລ້ວກະຂົນສົ່ງອີ່ຫຍັງຢູ່ຫັ້ນ ຮຸ່ງອະລຸນເນາະພໍ່ແມ່ພີ່ນ້ອງ ສາມຂົນສົ່ງເນາະ. ຕອນນີ້ເຮົາກໍຊິຂ້າມທາງ ເຮົາຊິຂ້າມທາງໄປພຸ້ນເລີຍເນາະ. ນ້ອງຈັນກໍບໍ່ຮູ້ວ່າເຄື່ອງຮອດໄດ້ບໍ່ຫຼືບໍ່ເນາະ ເຮົາກໍຊິໄປຖາມມັນກ່ອນເດີ. ນີ້ ຕອນນີ້ກໍມາຮອດຂົນສົ່ງແລ້ວເນາະ. ນີ້ເນາະພໍ່ແມ່ພີ່ນ້ອງ ຫຼັງຈາກທີ່ວ່າເຮົາເອົາເຄື່ອງມາແລ້ວ ກໍຊິມີໜຶ່ງກ່ອງເດີ. ນ້ອງຈັນຊິອ່ານ ມີສອງກ່ອງເນາະພໍ່ແມ່ພີ່ນ້ອງ. ນີ້ອີກກ່ອງໜຶ່ງທີ່ວ່າແມ່ເຮົາຝາກມາໃຫ້ເນາະ ແຕ່ນ້ອງຈັນກໍບໍ່ຮູ້ວ່າເປັນຫຍັງເນາະ. ມີສອງກ່ອງ ນ້ອງຈັນຊິແກະກ່ອງໜຶ່ງກ່ອນເນາະ. ຝາກມາຈາກຈຳປາສັກເນາະພໍ່ແມ່ພີ່ນ້ອງ ຈຳປາສັກ ບ້ານບຸງ ເມືອງໂຂງ ແຂວງຈຳປາສັກ ປະເທດລາວເນາະພໍ່ແມ່ພີ່ນ້ອງ. ນີ້ ຂຽນໃສ່ໄວ້ ຕອນນີ້ເຮົາກໍຊິແກະ ຮ້ອນອີ່ຫຼີພໍ່ແມ່ພີ່ນ້ອງເອີຍ. ໂອ້ຍ ແປັບໜຶ່ງເດີ ນ້ອງຈັນໄປເອົາມີດກ່ອນ. ນີ້ນ້ອງຈັນໄດ້ມີດມາແລ້ວເນາະ ລອງຕັດກ່ອນ. ກ່ອງນີ້ຊິເປັນໝາກມ່ວງເນາະພໍ່ແມ່ພີ່ນ້ອງ ກ່ອງນີ້ຊິເປັນໝາກມ່ວງ. ແລ້ວຊິມາແກະກ່ອງຕໍ່ໄປກັນເລີຍເນາະ. ນີ້ກໍຊິເປັນ ໜ້າຊິເປັນເສື້ອເນາະພໍ່ແມ່ພີ່ນ້ອງ ເພາະວ່ານ້ອງຈັນບອກວ່າ ນ້ອງຈິນຝາກເສື້ອມາໃຫ້ແດ່ເນາະ ເສື້ອແຂນຍາວເນາະພໍ່ແມ່ພີ່ນ້ອງ. ເສື້ອແຂນຍາວກັບໂປ່ງຂາຍາວອີ່ຫຼີເນາະພໍ່ແມ່ພີ່ນ້ອງ. ແລ້ວນ້ອງຈັນກໍຊິໄຂເບິ່ງໂຕນີ້ກັນຕໍ່ເລີຍເນາະ ວ່າຊິແມ່ນຫຍັງ. ມີແຕ່ຂອງກິນເນາະ ພໍ່ແມ່ພີ່ນ້ອງ ຂອງທີ່ວ່ານ້ອງຈັນຢາກເນາະ. ປາກະເຕົາຕາກແດດ ພໍ່ແມ່ພີ່ນ້ອງ. ມີຫຍັງນີ້? ອ້າ ພໍ່ແມ່ພີ່ນ້ອງ ເຫັດ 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 ແຕ່ວ່ານ້ອງຈັນຢາກ ນ້ອງຈັນສັ່ງແມ່ນ້ອງຈັນເນາະ. ນີ້ ໂອ້ ໂອ້ ພໍ່ແມ່ພີ່ນ້ອງ ຫຼົ່ນຫຼາຍຈົນເນົ່າເນາະ. ນີ້ ຫຼົ່ນຫຼາຍຈົນເນົ່ານະ ຫຼົ່ນຫຼາຍຈົນເກີດສີຂາວເນາະ ແຕ່ວ່າເຮົາສາມາດລ້າງແກງໄດ້ເນາະນີ້. ຫຼາຍແຮງພຸ້ນນະ ພໍ່ແມ່ພີ່ນ້ອງ ແມ່ເຮົາຝາກມາເປັນຖົງບັກໃຫຍ່ເນາະ ທຳຊິແກງ. ນີ້ປາສົ້ມ ປາສົ້ມສອງປຸກພຸ້ນເນາະ. ນີ້ ສົ້ມໂຕນີ້ຈົນເປັນເດ້ເນາະ ພໍ່ແມ່ພີ່ນ້ອງ. ນີ້ ໂຕນີ້ສົ້ມຟັກເດີ ພໍ່ແມ່ພີ່ນ້ອງ. ໂຕນີ້ສົ້ມຕ່ອນ ພໍ່ແມ່ພີ່ນ້ອງ. ປາດ ພໍ່ແມ່ພີ່ນ້ອງ ນີ້ກໍຊິເປັນຂຽດຕາກແຫ້ງເນາະ ເຮົາສັ່ງແມ່ເຮົາວ່າຝາກມາໃຫ້ແມ່ ຫຼາຍເປັນຫຼາຍ. ຫຼາຍແຮງ. ດຽວເຮົາກໍຊິເກັບກັບຫຍັງກໍເນາະ ແຕ່ວ່ານ້ອງຈັນກໍຊິ ເຫັດກໍຊິມີເຫັດ ໂອ້ ໂຕນີ້ເຫັດທີ່ວ່າໜຶ້ງແລ້ວເນາະ ພໍ່ແມ່ພີ່ນ້ອງ ທີ່ວ່າໜຶ້ງ ແຕ່ວ່າຊາມຝາກມາຮອດກໍເລີຍແບບວ່ານີ້ເນາະ ເຫັດບົດ. ແລ້ວເຮົາກໍຊິເກັບໄວ້ຄືເກົ່າເລີຍ. ຫຼັງຈາກທີ່ວ່າເຮົາແກະເຄື່ອງແລ້ວ ເຮົາກໍຮູ້ແລ້ວເນາະວ່າມີຫຍັງເນາະ. ທີ່ຈິງນີ້ນ້ອງຈັນກໍບໍ່ຮູ້ ນ້ອງຈັນຄິດວ່າແມ່ເຮົາຊິຝາກບັດສະປອດມາໃຫ້ ບໍ່ມີເນາະ ພໍ່ແມ່ພີ່ນ້ອງ. ສົງໄສລາວຊິຝາກມາອີກ ປະມານອີກມື້ອື່ນມື້ຮືເນາະ ເພາະວ່າລາວວ່າລາວຊິຝາກຂອງມາໃຫ້ອີກນະ ພໍ່ແມ່ພີ່ນ້ອງ. ນ້ອງຈັນກໍຄືຊິໄດ້ກິນຫຼາຍມື້ແລ້ວເນາະ ພໍ່ແມ່ພີ່ນ້ອງ ບໍ່ຈັກຂຽດແຫ້ງ ບໍ່ຈັກປາແຫ້ງ ແລ້ວກໍສົ້ມຕັ້ງສອງຢ່າງພຸ້ນນະ ສົ້ມຟັກກັບສົ້ມຕ່ອນ ພໍ່ແມ່ພີ່ນ້ອງ ສ່ຳຊິກິນເນາະ. ກໍຂໍຝາກຂອບໃຈແມ່ ແລະກໍເອື້ອຍ ແລະກໍນ້ອງສາວເຮົາເນາະ ທີ່ວ່າຝາກເຄື່ອງມາໃຫ້ ແລະຄລິບນີ້ກໍຊິໄດ້ຈົບໄປພຽງສ່ຳນີ້ເນາະ. ກໍຂໍຝາກໃຫ້ພໍ່ແມ່ພີ່ນ້ອງກົດໄລ ກົດແຊ ແລະກົດຕິດຕາມ ຫຼືວ່າກົດກະດິ່ງແຈ້ງເຕືອນໃຫ້ທາງຊ່ອງນ້ອງຈັນດາສາວລາວໃຕ້ແດ່ເດີ. ອີກຢ່າງໜຶ່ງກໍຢ່າຊິຂ້າມໂຄສະນາທາງຊ່ອງນ້ອງຈັນດາເດີ ພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.